ສອງພໍ່ລູກມຶນເມົາເຫຼົ້າຂາວຜິດຖຽງກັນເລື່ອງແບ່ງດິນນາດິນສວນ, ລູກໃຊ້ປືນແກັບຍິງພໍ່ເສຍຊີວິດຄາທີ່. ປ້ອງກັນຄວາມສະຫງົບແຂວງບໍ່ແກ້ວລາຍງານວ່າ ວັນທີ 18 ພຶດສະພາ 2026 ພະແນກສືບສວນສອບສວນ ແລະ ພະແນກນິຕິວິທະຍາ ຫ້ອງຕຳຫຼວດກອງບັນຊາການປ້ອງກັນຄວາມສະຫງົບແຂວງບໍ່ແກ້ວ ສົມທົບກັບປ້ອງກັນຄວາມສະຫງົບກຸ່ມບ້ານ, ອຳນາດການປົກຄອງບ້ານນ້ຳແຊວ ໄດ້ນຳຕົວທ້າວ ຍີ ມາຈຳລອງເຫດການຄືນ ຄະດີຄາດຕະກຳພໍ່ຕົນເອງຢູ່ສວນ. ເຫດການເກີດຂຶ້ນໃນວັນທີ 18 ເມສາ 2026 ນີ້, ຜູ້ກ່ຽວໄດ້ອອກຈາກບ້ານນ້ຳແຊວ ເມືອງຫ້ວຍຊາຍ ແຂວງບໍ່ແກ້ວ ໄປແປງຕູບຖຽງໄຮ່ ແລະ ໄດ້ເອົາປືນແກັບທີ່ຍັດມືໄວ້ ພ້ອມກັບລູກຫວ່ານໄປນຳ. ພາຍຫຼັງແລ້ວວຽກກໍໄດ້ຍ່າງກັບບ້ານ, ພໍຍ່າງມາຮອດເຄິ່ງທາງ, ທ້າວ ຍີ ໄດ້ເຂົ້າໄປຫາທ້າວ ກຳ ຜູ້ເປັນພໍ່ ເພື່ອຊ່ວຍວຽກພໍ່ ທີ່ອາໄສຢູ່ບ່ອນລ້ຽງສັດເຂດບ້ານນ້ຳແຊວ. ຮອດເວລາປະມານ 16 ໂມງ, ສອງພໍ່ລູກໄດ້ພາກັນດື່ມເຫຼົ້າຂາວໝົດໜຶ່ງແກ້ວ. ຈາກນັ້ນ, ຜູ້ກ່ຽວກໍໄດ້ລົມກັບພໍ່ເລື່ອງດິນນາດິນສວນ, ໂດຍຜູ້ກ່ຽວໄດ້ຖາມພໍ່ວ່າ ພໍ່ ຄືບໍ່ແບ່ງດິນນາດິນສວນຕອນນີ້ໃຫ້ຂ້ອຍແດ່? ພໍ່ໄດ້ຕອບວ່າ ດິນນາດິນສວນ ພໍ່ບໍ່ໃຫ້ເຈົ້າແລ້ວ, ເພາະເຈົ້າກໍໄດ້ຫຼາຍແລ້ວ, ເມຍກໍແຕ່ງໃຫ້ແລ້ວ ແລະ ເຈົ້າກໍໄດ້ລົງເຮືອນແຍກກັບພໍ່ແມ່. ດັ່ງນັ້ນ, ດິນນາດິນສວນຕອນນີ້ ພໍ່ຊິເອົາໄວ້ໃຫ້ນ້ອງຊາຍເຈົ້າລ້ຽງພໍ່ແມ່. ເມື່ອຜູ້ກ່ຽວໄດ້ຍິນແບບນັ້ນ ກໍເຮັດໃຫ້ເກີດມີປາກສຽງກັນຂຶ້ນ, ຍ້ອນວ່າດິນນາດິນສວນຕອນດັ່ງກ່າວ ຜູ້ກ່ຽວເປັນຄົນບຸກເບີກກັບພໍ່. ເມື່ອລົມກັນບໍ່ໄດ້, ທ້າວ ກຳ ຜູ້ເປັນພໍ່ ກໍໄດ້ລຸກຂຶ້ນຍ່າງໄປເອົາປືນແກັບຢູ່ໃນຕູບ, ພ້ອມທັງເວົ້າຂູ່ຜູ້ກ່ຽວ ແລະ ເກາະໄກປືນແກັບໃສ່ຜູ້ກ່ຽວ, ແຕ່ວ່າປືນແກັບກະບອກດັ່ງກ່າວແມ່ນບໍ່ແຕກ. ເມື່ອເຫັນດັ່ງນັ້ນ, ຜູ້ກ່ຽວຈຶ່ງໂມໂຫ ແລ້ວຍ່າງມາຈັບເອົາປືນແກັບຂອງຕົນຢູ່ຕູບດັງໄຟຈະມາຕອບໂຕ້ຄືນ. ຜູ້ເປັນພໍ່ກໍໄດ້ເວົ້າຈາທ້າທາຍຜູ້ກ່ຽວອີກວ່າ ຖ້າເຈົ້າເກັ່ງກໍຍິງໃສ່ຂ້ອຍເລີຍ. ຜູ້ກ່ຽວຈຶ່ງໄດ້ເກາະໄກປືນແກັບຍິງໃສ່ພໍ່ໃນໄລຍະປະຊິດຕົວເຂົ້າໃນບໍລິເວນໜ້າເອິກໜຶ່ງນັດ, ເຮັດໃຫ້ພໍ່ລົ້ມລົງເສຍຊີວິດຄາທີ່. ຈາກນັ້ນຜູ້ກ່ຽວກໍໄດ້ເຂົ້າໄປໃນຕູບ ແລ້ວເອົາປືນແກັບໄປຊຸກເຊື່ອງໄວ້ ແລ້ວກໍຮີບອອກຈາກຕູບບ່ອນທີ່ພໍ່ເສຍຊີວິດ ຍ່າງກັບມາບ້ານ ແລະ ບໍ່ໄດ້ບອກໃຜ ແລະ ຜູ້ກ່ຽວກໍໄດ້ອາບນ້ຳກິນເຂົ້ານອນກັບຄອບຄົວຕາມປົກກະຕິ. ຕໍ່ມາກໍໄດ້ຖືກເຈົ້າໜ້າທີ່ຈັບຕົວໄປດຳເນີນຄະດີ.